ດມິນກໍຂໍອະນຸຍາດຝາກເຖິງລາວໂດຍກົງເລີຍພີ່ນ້ອງ. ເພາະວ່າຫຍັງ ຄົນລາວທີ່ຢູ່ປະເທດໄທເຂົາເດືອດຮ້ອນ, ບາງຄົນເຂົາຄອມເມັນມາບອກວ່າ ເຂົາໄປເຮັດວຽກນີ້ອັບອາຍແຮງວ່າຊັ້ນ. ບາງຄົນ ຄົນໄທເຂົາກໍ ທີ່ເປັນເພື່ອນຮ່ວມເຮັດວຽກນຳກັນ ເຂົາບໍ່ຢາກເວົ້ານຳພຸ້ນ. ບາງຄົນນະ ທີ່ເຄີຍເວົ້າກັນ ຄຸຍກັນ ໂອ້ລົມກັນ ຫຼັງຈາກມີປະເດັນແລ້ວ ບໍ່ຢາກເວົ້ານຳວ່າຊັ້ນ. ເຈົ້າຢາກໄດ້ວັດທະນະທຳ ແຕ່ເຈົ້າບໍ່ເບິ່ງເນາະ ຄວາມລະອຽດອ່ອນເນາະ ຄວາມເປັນໄປເປັນມາຢ່າງແທ້ຈິງ. ເຂົ້າໜຽວໝາກມ່ວງໃນລັກສະນະນີ້ເນຍ ເຮົາກິນມາແບບນີ້ກໍຈິງ ເຂົາກໍກິນຄືກັນ, ບໍ່ແມ່ນວ່າເຂົາບໍ່ມີວັດທະນະທຳການກິນໝາກມ່ວງເຂົ້າໜຽວເດ້. ແລ້ວຄົນໄທເຂົາກໍບໍ່ເຄີຍວ່າເຂົ້າໜຽວໝາກມ່ວງເປັນຂອງເຂົາທັງເບິດ. ເຂົາເວົ້າໂດຍສະເພາະສິ່ງທີ່ເຂົາເຮັດຂຶ້ນມາ, ລັງສັນຂຶ້ນມາ, ດັດແປງຂຶ້ນມາໃນຮູບແບບຂອງເຂົາ. ເພາະສະນັ້ນແລ້ວນີ້ສ້າງຄວາມເດືອດຮ້ອນຫຼາຍ ແລະ ສິ່ງທີ່ລາວຄວນທີ່ຈະເຮັດນະ ຄືບໍ່ຕ້ອງໄປສົນໃຈດອກວັດທະນະທຳ ໃນເມື່ອວ່າຊາດລາວຍັງບໍ່ທັນໄດ້ເປັນເອກະລາດ 100% ຍັງເປັນ ເອົາໄປເອົາມາຊິເປັນເມືອງຂຶ້ນຂອງຫວຽດນາມ ຂອງຈີນໄປເບິດແລ້ວ. ບໍ່ວ່າຊິທາງດ້ານເສດຖະກິດ ບໍ່ວ່າທາງດ້ານວັດທະນະທຳ ກໍມີເຂົ້າມາຫຼາຍແລ້ວ. ມາຕັ້ງສະຖາບັນການສຶກສາ ມາຕັ້ງມະຫາວິທະຍາໄລຫຍັງຫຼາຍເບິດ ຊິມາກືນກິນລາວເບິດແລ້ວ. ໂຮງແຮມສູງ ຮ້ານຄ້າ ຫຼືອີ່ຫຍັງກໍແລ້ວແຕ່ທີ່ເປັນອະສັງຫາລິມະຊັບນະ ຂອງຕ່າງຊາດເຂົ້າມາຖືຄອງ 90% ຂອງລາວມີບໍ່ຮອດ 10% ຊ້ຳ ຄັນຊິເວົ້າແລ້ວນະ. ເຈົ້າຕ້ອງສົນໃຈເລື່ອງຊາດມັນຊິຈິບຫາຍ ສົນໃຈເລື່ອງຊາດມັນຊິສູນເສຍເອກະລາດບໍ່ດີກວ່າບໍ່? ເຈົ້າຢາກໄດ້ວັດທະນະທຳ ເຈົ້າໄປເຮັດນິທັດສະການອາຫານລາວຫຍັງກໍແລ້ວແຕ່ ໂອເຄ ຂ້ອຍເຂົ້າໃຈວ່າເຈົ້ານັ້ນຢາກໄດ້ວັດທະນະທຳຂອງຕົວເອງຢູ່ເມືອງນອກ ແຕ່ເຈົ້າເບິ່ງເນາະ ສິ່ງທີ່ເກີດຂຶ້ນໃນເມືອງນອກແທ້ໆ ມີລູກຫຼານຄົນລາວຄົນໃດເຂົາສົນໃຈແດ່? ເຂົາໃຫຍ່ຂຶ້ນມາເຂົາກໍທຳມາຫາກິນຂອງເຂົາ, ບາງຄົນເວົ້າລາວບໍ່ໄດ້ເລີຍ. ຖ້າເຈົ້າຢາກສືບທອດຢ່າງແທ້ຈິງ ເຈົ້າໂຟກັສມາໝ່ອງທີ່ຄົນລາວຢູ່ແທ້ໆ ເຮັດຈັ່ງໃດນີ້ ຄວາມເປັນລາວນີ້ມັນຊິເບິດໄປອີກຈັກປີ? ອີກ 50 ປີ ອີກ 100 ປີ ແບບນີ້ດີກວ່າບໍ່? ອີ່ຫຍັງມັນສຳຄັນກວ່າ? ວັດທະນະທຳຢູ່ເມືອງນອກ. ສະຫຼຸບນີ້ ຂ້ອຍສັງເກດເບິ່ງແລ້ວ ເຈົ້າຢາກໂປຣໂມດໃຫ້ປະເທດລາວຫຼາຍກວ່າ ແລ້ວກໍເຂົ້າໄປທ່ຽວໃນປະເທດລາວຫຼາຍກວ່າ. ອັນນີ້ຄືຂ້ອຍເບິ່ງໃນມຸມມອງຂອງຂ້ອຍ ທີ່ເຈົ້າພະຍາຍາມຢາກສ້າງທູດທາງວັດທະນະທຳ ທາງອາຫານນີ້ ເພື່ອໃຫ້ຄົນຮູ້ຈັກປະເທດລາວຫຼາຍຂຶ້ນ. ເຈົ້າບໍ່ໄດ້ເຮັດເພື່ອຊົນຊາດລາວ ຄວາມເປັນລາວຢ່າງແທ້ຈິງ. ຖ້າເຈົ້າເຮັດເພື່ອຄວາມເປັນລາວ ເພື່ອຊາດລາວຢ່າງແທ້ຈິງ ເຈົ້າຕ້ອງໂຟກັສເບິ່ງວ່າຊຸມື້ລາວນີ້ມັນຊິສິ້ນຊາດແລ້ວຫຼືບໍ່? ໃຫ້ເຈົ້າໂຟກັສມາແບບນີ້ດີກວ່າບໍ່? ເລື່ອງແບບຈັ່ງຊັ້ນມັນເປັນເລື່ອງເລັກນ້ອຍເນາະ. ຈັ່ງໃດຄົນລາວຄົນໄທເຂົາຮູ້ຢູ່ແລ້ວແຫຼະ, ບໍ່ຕ້ອງໄປໂປຣໂມດອີ່ຫຍັງມາກມາຍຢູ່ເມືອງນອກນັ້ນ. ຖ້າລັດຖະບານລາວມັນເກັ່ງ ມັນຊິໂປຣໂມດເອງ. ແຕ່ຊຸມື້ຈະເຫັນລັດຖະບານລາວໂປຣໂມດບໍ່? ເທົ່າກັບເຈົ້າເຮັດເພື່ອລັດຖະບານລາວແລ້ວ. ຂ້ອຍເບິ່ງເນຍ ເຈົ້າບໍ່ໄດ້ເຮັດເພື່ອຊົນຊາດລາວຢ່າງແທ້ຈິງ. ຖ້າຈະເຮັດເພື່ອຊົນຊາດລາວຢ່າງແທ້ຈິງ ເຈົ້າຕ້ອງເບິ່ງວ່າປະເທດລາວເປັນຈັ່ງໃດ, ລູກຫຼານເປັນຈັ່ງໃດ, ປະເທດຊິສິ້ນຊາດມື້ໃດ. ໃຫ້ເຈົ້າເບິ່ງເລື່ອງນີ້ເປັນຫຼັກ. ບໍ່ຕ້ອງໄປໂປຣໂມດທູດທາງວັດທະນະທຳການກິນໃດໆ, ບໍ່ຕ້ອງໄປເປັນກະບອກສຽງອີ່ຫຍັງກໍແລ້ວແຕ່ເນາະ. ຖ້າປະເທດລາວ ຜູ້ບໍລິຫານປະເທດເຂົາມີຄວາມສາມາດ, ເຂົາບໍ່ຕ້ອງອາໄສເຈົ້າກໍໄດ້. ເຈົ້າຄິດວ່າເຈົ້າມີຈິດໃຈສູງສົ່ງໃນເລື່ອງວັດທະນະທຳ, ແຕ່ເລື່ອງຄວາມເປັນຊາດຂອງລາວມັນຊິສິ້ນຊາດແລ້ວ. ອັນໃດມີນ້ຳໜັກຫຼາຍກວ່າກັນ? ຄວາມເປັນຊາດນິຍົມຂອງເຈົ້າທາງດ້ານວັດທະນະທຳ, ແຕ່ຄວາມອີກຝັ່ງໜຶ່ງລາວຊິສິ້ນຊາດ. ລາວນີ້ຖືກກືນກິນທາງດ້ານວັດທະນະທຳ. ເຈົ້າເຫັນບໍ່? ຖືກກືນກິນທາງດ້ານວັດທະນະທຳ, ຖືກກືນກິນທາງດ້ານເສດຖະກິດ. ເຈົ້າເຫັນບໍ່? ແລະເຈົ້າມາພະຍາຍາມໂປຣໂມດ ສ້າງອົງກອນອີ່ຫຍັງຂອງເຈົ້າຂຶ້ນມາ ທີ່ຢູ່ເມືອງນອກ ຢູ່ປະເທດນອກຫຍັງກໍແລ້ວແຕ່ ໃຫ້ເຈົ້າຊັ່ງນ້ຳໜັກລອງເບິ່ງເນາະ. ຂ້ອຍຂໍຝາກເນາະວ່າເຈົ້າຕ້ອງຊັ່ງນ້ຳໜັກດີໆເນາະ ວ່າອັນໃດມີຜົນປະໂຫຍດຫຼາຍ ຫຼືອັນໃດມີຜົນປະໂຫຍດໜ້ອຍກວ່າກັນ. ແຕ່ທີ່ແນ່ໆນີ້ ຄົນລາວຢູ່ປະເທດໄທນີ້ເລີ່ມມີຜົນກະທົບ ເລີ່ມເດືອດຮ້ອນແລ້ວຕອນນີ້ເນາະ. ແລ້ວກະຄົນອື່ນໆນຳ ຢູ່ຝຣັ່ງເສດກໍມີຄົນໜຶ່ງທີ່ໃສ່ແວ່ນຕານັ້ນ ຄົນນັ້ນນຳເນາະ. ໂອເຄ ຂໍຝາກແຄ່ນີ້.